ນີ້ເນາະ ນີ້ຈະເປັນວິດີໂອຕໍ່ຈາກວິດີໂອທີ່ແລ້ວທີ່ເປັນ EP 2. ອັນນີ້ຈະເປັນວິດີໂອທີ່ເຮົາມາຈະແນະນຳວິທີການເຮັດວຽກຂອງໂມດູນ Accounting ເວີຊັນ 18 ຂອງລະບົບ Odoo. ມັນຈະມີຂັ້ນຕອນໃນການເຮັດວຽກ ໃນວິທີການນຳໃຊ້ເປັນແນວໃດນັ້ນ ເຮົາຈະມາລອງໃຊ້ກັນເບິ່ງ. ຂັ້ນຕອນແລກ ເຮົາຈະມາເຂົ້າຢູ່ໃນໂມດູນ Accounting ແລ້ວໂມດູນ Accounting ນີ້ ຂໍອະທິບາຍຄ່າວໆ ກໍຄືມັນຈະເປັນໂມດູນກ່ຽວກັບການກຳນົດລາຍຮັບລາຍຈ່າຍ ວ່າເຮົາຮັບເຂົ້າເທົ່າໃດ ແລ້ວກະມີການເບີກຈ່າຍອອກເທົ່າໃດ ຕາມການກຳນົດຂອງກຸ່ມບັນຊີ ຫຼືວ່າກ່ຽວຂ້ອງກັບຜັງບັນຊີທີ່ເຮົາເອົາອອກແລ້ວກະຮັບເຂົ້າຫັ້ນ. ເລີ່ມແລກກໍຄືເຮົາຈະມາແນະນຳກ່ອນວ່ານີ້ຈະເປັນ ໃນຄຳວ່າ Customer ນີ້ຈະເປັນຝັ່ງຂອງລາຍຮັບ ສ່ວນຄຳວ່າ Vendor ນີ້ຈະເປັນຝັ່ງຂອງລາຍຈ່າຍຂອງລະບົບ. ກ່ອນອື່ນເນາະ ກ່ອນເຮົາຊິ ຂັ້ນຕອນການລາຍຮັບ ກໍຄືເຮົາຈະມາສ້າງເຂົ້າໄປຄຳວ່າ Invoice. ຄຳວ່າ Invoice ນີ້ກໍຄືຈະເປັນການອອກໃບບິນ ເພື່ອຈະເປັນໃບບິນຮຽກເກັບເງິນສຳລັບທີ່ເຮົາໄປຮຽກເກັບເງິນກັບບໍລິສັດອື່ນ, ບຸກຄົນ ຫຼື ນິຕິບຸກຄົນຫັ້ນ. ຂັ້ນຕອນແລກຄືເຮົາກໍຈະມາກົດ New ເພື່ອທີ່ຈະມາສ້າງໃບບິນ ແລ້ວກໍໃສ່ Contact ເປັນໂຕ Customer ນີ້ ມັນຈະເປັນລູກຄ້າ ຫຼືວ່າຜູ້ທີ່ເຮົາຈະໄປຮຽກເກັບເງິນ ອາດຈະເປັນບຸກຄົນ ໃນນາມບຸກຄົນ ຫຼື ໃນນາມບໍລິສັດ. ຖ້າໃນນາມບຸກຄົນ ເຮົາກໍຈະໃຫ້ໃສ່ຊື່ເປັນບຸກຄົນໄປ ຄື ໂດຍພໍເຮົາໄດ້ຊື່ແລ້ວ ໂຕນີ້ຈະເປັນໃນກໍລະນີທີ່ເຮົາຍັງບໍ່ໄດ້ມີຊື່ ຫຼືວ່າມີຫຍັງຢູ່ໃນລະບົບເທື່ອ ເຮົາຈະມາກົດສ້າງຊື່ກ່ອນ. ເຮົາກົດຄຳວ່າສ້າງແລ້ວ ມັນຈະມີການໃຫ້ເລືອກວ່າ ບຸກຄົນນີ້ຈະເປັນບຸກຄົນ ຫຼືວ່າໃນນາມບຸກຄົນ ຫຼືໃນນາມບໍລິສັດ. ຖ້າໃນນາມບຸກຄົນ ເຮົາກໍໃສ່ຄຳວ່າໃນນາມບຸກຄົນ ແລ້ວກໍໃສ່ກອກລາຍລະອຽດຕາມທີ່ມັນຂຶ້ນມາໃນຕໍ່ໜ້ານີ້ ນັ້ນກໍຄືອາດຈະເປັນບຸກຄົນທີ່ຢູ່ໃນບໍລິສັດໃດ ຫຼືຖ້າເປັນບຸກຄົນທີ່ເຮົາບໍ່ຮູ້ ເຮົາກໍບໍ່ໃສ່ໄດ້ ບໍ່ໃສ່ກໍໄດ້ ບໍ່ເປັນຫຍັງ. ທີສອງ ແອັດທີ່ຢູ່ ໃນກໍລະນີສົມມຸດວ່າເຮົາຈະແອັດທີ່ຢູ່ຂອງບຸກຄົນ ເຮົາກໍໃສ່ເປັນທີ່ຢູ່ບ້ານ ເມືອງ ແຂວງ. ພໍເຮົາໃສ່ແລ້ວ ໃນຂັ້ນຕອນລາຍລະອຽດອື່ນໆທີ່ມັນບໍ່ມີ ຫຼືວ່າມັນບໍ່ຈຳເປັນທີ່ຕ້ອງໃສ່ ຫຼືວ່າມັນບໍ່ຄົບຕາມນັ້ນ ເຮົາກໍບໍ່ຈຳເປັນຕ້ອງໃສ່ກໍໄດ້ ເຮົາຈະໃສ່ແຕ່ຂໍ້ມູນທີ່ເຮົາມີ. ພໍເຮົາໄດ້ປະມານນີ້ແລ້ວ ເຮົາກໍ ຖ້າມີຮູບພາບ ເຮົາກໍໃສ່ຮູບພາບເດີ ຖ້າບໍ່ມີກໍບໍ່ໃສ່ຄືເກົ່າ. ເຮົາກໍຈະມາເບິ່ງໃນລາຍຂອງຄຳວ່າ Accounting ໂດຍ ນີ້ຈະເປັນໂຕທີ່ເຮົາ ມັນຈະຂຶ້ນມາອອໂຕ້ເລີຍ ເວລາທີ່ເຮົາຜູກໃຫ້ມັນເປັນອອໂຕ້. ເຮົາກົດສ້າງຊື່ແຄ່ໃດ ມັນຈະຂຶ້ນມາໃຫ້. ພໍໄດ້ອັນຈຳນວນນີ້ແລ້ວ ເຮົາກໍຈະມາເຊບ ແລ້ວກໍປິດໄວ້. ອັນນີ້ຈະບັນທຶກກ່ອນ ເພື່ອຈະໃຫ້ມັນ ຂໍ້ມູນມັນຂຶ້ນມາ. ສ່ວນຂໍ້ມູນທີ່ເຮົາກອກຂຶ້ນມານີ້ ມັນຈະເຫັນແຕ່ບ້ານ ເມືອງ ແຂວງ ທີ່ເຮົາຂຶ້ນມາເບິ່ງຫັ້ນ. ແລ້ວລາຍຊື່ມັນກໍຈະມີໃຫ້ຂຶ້ນມາຕາມທີ່ເຮົາເລືອກ. ທຸກໆຄັ້ງທີ່ເຮົາສ້າງບິນຂຶ້ນມາ ບໍ່ຈຳເປັນທີ່ຕ້ອງຄຣີເອດຊື່ ຫຼືວ່າ Customer ຂຶ້ນມາໄດ້ທຸກເທື່ອ. ເນື່ອງຈາກວ່າຖ້າເຮົາສ້າງແຕ່ຄັ້ງດຽວ ຊື່ນາງບຸນມານີ ສິນທະວົງ ມັນກໍຈະຄ້າງຢູ່ໃນອັນ Customer ເລີຍ. ເຮົາກໍຈະມາເລືອກເອົາໂຕນັ້ນເລີຍ ບໍ່ຈຳເປັນທີ່ຕ້ອງມາສ້າງຕະຫຼອດ ຄຣີເອດໃໝ່ຕະຫຼອດ. ຖ້າໃນກໍລະນີທີ່ເປັນຜູ້ໃໝ່ ຫຼືວ່າໃນນາມບໍລິສັດໃໝ່ ເຮົາກໍຈະມາຂຽນຊື່ ແລ້ວເຮົາກໍກົດສ້າງຂຶ້ນມາ ຈະສາມາດໄດ້. ແລ້ວເຮົາກໍຈະມາໃສ່ວັນທີວ່າເຮົາອອກໃບອັນ Invoice ນີ້ວັນທີເທົ່າໃດ ອາດຈະເປັນມື້ປັດຈຸບັນ ຫຼືວ່າອີກສອງສາມມື້ກ່ອນກໍໄດ້. ແລ້ວກໍມາໃສ່ Due Date. Due Date ຄືວັນທີໝົດກຳນົດຂອງອັນໃບຮຽກເກັບເງິນນີ້. ໂຕນີ້ຈະເປັນການເລືອກວັນທີເນາະ. ພໍເຮົາເລືອກວັນທີແລ້ວ ມັນກໍຈະມາຂຶ້ນໃຫ້ເຮົາ ຫຼືວ່າອາດຈະເປັນຄຳວ່າ Payment Term. ໃນ Payment Term ນີ້ເຮົາກໍຄືເຮົາສອນຕັ້ງຄ່າໄປແລ້ວເນາະ ເຮົາກໍຈະມາເລືອກເບິ່ງ ຖ້າເປັນ 15 ມື້ ມັນຈະກາຍເປັນວ່າ Payment Term ນີ້ມີ 15 ມື້ ໂດຍທີ່ໂຕວັນທີຫັ້ນຈະຫາຍໄປ ຫຼືວ່າເຮົາຈະກຳນົດຕາມວັນທີກໍໄດ້. ຊຶບ ເຊບ. ພໍເຮົາໄດ້ປະມານນີ້ແລ້ວເນາະ ເຮົາຈະມາເບິ່ງຄຳວ່າ Journal ນີ້. Journal ຄືປຶ້ມບັນຊີ ເພາະວ່າຕອນນີ້ຄືມີປຶ້ມບັນຊີ ຄືອັນໂຕ Customer Invoice ນີ້ມີປຶ້ມບັນຊີດຽວ. ໃນກໍລະນີທີ່ເຮົາຕ້ອງການຮັບເຂົ້າໃນຫຼາຍປຶ້ມບັນຊີເນາະ ຫຼາຍຜັງບັນຊີທີ່ເປັນບັນຊີສະກຸນເງິນອື່ນ ໂຕນີ້ອາດຈະເປັນສະກຸນເງິນກີບ. ຖ້າເຮົາມີຜັງບັນຊີທີ່ເປັນສະກຸນເງິນບາດ ຫຼືວ່າອັນເຮົາກໍໄປສ້າງຢູ່ໃນ Journal ຫັ້ນ ແລ້ວກໍເລືອກເປັນໂຕບາດ ແລ້ວເຮົາກໍຈະຄລິກ Create ເຂົ້າມາເປັນໂຕບາດ. ອັນນີ້ຄືມັນຈະເປັນສະກຸນເງິນກີບເນາະ ເພາະເຮົາຮັບເປັນເງິນກີບ. ໂດຍ ພໍ ໄດ້ແບບນີ້ແລ້ວເນາະ ເຮົາຈະລອງມາ add product ທີ່ເຮົາຈະໄປເກັບເງິນໃຫ້ເຂົາເຈົ້າຄືກັນ. ເຂົ້າມາ add ນີ້ ແລ້ວກໍມາເລືອກສິນຄ້າທີ່ເຮົາຈະໄປເກັບເງິນເວລາທີ່ເຮົາຂາຍໄປ. ພໍໄດ້ແລ້ວເນາະ ເຮົາກໍຈະມາເລືອກໃສ່ tax ຫຼື ອາກອນ. ໃນກໍລະນີນີ້ຖ້າບໍ່ມີເຮົາກໍບໍ່ໃສ່ເນາະ ຖ້າມີເຮົາກໍໃສ່. ຂໍເລືອກເອົາໝົດກ່ອນເດີ ແລ້ວກໍມາ add ເປັນຈຳນວນທີ່ເຮົາຂາຍໄປ. ອັນນີ້ອາດຈະເປັນຈຳນວນຕໍ່ອັນ ສົມມຸດວ່າເຮົາຊິເກັບເງິນຈຳນວນ 10 ອັນ ແລ້ວກໍມາໃສ່ລາຄາ. ສົມມຸດວ່າລາຄານີ້ເປັນລາຄາຕໍ່ໜ່ວຍເດີເຈົ້າ ອັນ 50,000 ເຊີດໂຕນີ້ ທີເຊີດໂຕນີ້ລາຄາ 50,000 ເນາະ. ອັນນີ້ຄືກັນ ອາດຈະເປັນ 50,000 ກີບ ແລ້ວໂຕນີ້ມັນຈະຄູນໃຫ້ ຈຳນວນເງິນມັນຈະຄູນໃຫ້ກັບຈຳນວນສິນຄ້າທີ່ເຮົາຊື້ ແລ້ວມັນກໍຈະອອກມາທັງໝົດ. ໃນກໍລະນີທີ່ມັນມີ discount ເຮົາກໍຈະມາເປີດເພື່ອຈະກອກ discount ເຂົ້າໄປ. ຄືໂຕນີ້ເຮົາໃຫ້ discount ເຂົາເຈົ້າ 10% ລະບົບມັນຈະຄຳນວນໃຫ້ອັດຕະໂນມັດເລີຍ. ໂດຍ ເວລານີ້ນະ ເຮົາກໍຈະບັນທຶກໄວ້. ທາງລະບົບຈະເຫັນເລີຍວ່າໃນຄຳວ່າຜັງບັນຊີຫັ້ນ ເງິນທີ່ບັນຊີທີ່ເຮົາຈະເອົາມາລົງ ເວລາທີ່ເຮົາກົດຈ່າຍຫັ້ນ ມັນກໍຈະລົງຢູ່ໃນຜັງບັນຊີໂຕນີ້ ແລະ ຢູ່ໃນປຶ້ມບັນຊີໂຕນີ້ Customer Invoice. ພໍແລ້ວແລ້ວເນາະ ເຮົາກໍຈະມາເປັນການສະເໜີເຮັດເປັນໃບບິນ print out ເນາະ ໃນການກົດຄຳວ່າກົດໄກ ແລ້ວກໍມາ print out ໃບບິນ. ອັນນີ້ຈະເປັນອັນ standard ນະເຈົ້າ ມັນຈະບໍ່ມີລັກສະນະຫຼືລວດລາຍຕ່າງໆ ລາຍລະອຽດມັນກໍຈະດຶງເຂົ້າມາໃຫ້. ອັນນີ້ຄືໃນກໍລະນີທີ່ມັນເປັນ standard ນີ້ກໍສາມາດມີການເດັບຕື່ມ ຫຼືວ່າເພີ່ມເຕີມໄດ້ ໂລໂກ້ ຫຼືຫຍັງຕ່າງໆ ແລ້ວເຮົາກໍຈະໃບນີ້ໄປສະເໜີລູກຄ້າເນາະ ຈຳນວນເງິນອອກມາ. ພໍໄດ້ແລ້ວເນາະ ເຮົາກໍຈະມາ confirm ໃບບິນນີ້ ຖ້າລູກຄ້າເພິ່ນທີ່ຈະຈ່າຍແລ້ວ ເຮັດເພື່ອໃນການຈ່າຍ ແລ້ວກໍເລືອກປຶ້ມບັນຊີທີ່ຈະເອົາເຂົ້າ ຈະເປັນການໂອນເຂົ້າ ຫຼືວ່າການຈ່າຍເງິນທີ່ເປັນເງິນສົດ cash ຈະຂຶ້ນຕົ້ນຄຳວ່າ increment ກ່ອນ. ແລ້ວພໍແລ້ວແລ້ວເນາະ ເຮົາກໍຈະມາເຂົ້າຄຳວ່າ customer ອີກ ໃນກໍລະນີນີ້ຄືເຂົ້າຄຳວ່າ payment ນີ້ຄືໃນການລໍໃນການຊຳລະເງິນຢູ່. ຖ້າກົດ validate ປຸບ ເຮັດ ຫຼືວ່າເປັນການຈ່າຍແລ້ວ ມັນຈະເຂົ້າໃນຜັງບັນຊີ customer ຈະເປັນຂັ້ນຕອນຂອງລາຍຈ່າຍ ເອີຍ ລາຍຮັບເນາະ. ຕົວນີ້ຄືຈະເປັນລາຍຮັບ. ໃນການເບິ່ງເບື້ອງຂອງລາຍງານ ເຮົາກໍຈະມາເຂົ້າຄຳວ່າລາຍງານ ແລ້ວກໍມັນຈະເຫັນຂຶ້ນມາເລີຍວ່າມັນມີລາຍຮັບເທົ່າໃດ ຕາມວັນທີ ຕາມເດືອນ ຕາມປີ ເຮົາສາມາດກຳນົດໃນການເບິ່ງໄດ້. ນີ້ ມັນເຂົ້າໄປໃນຜັງບັນຊີຕົວນີ້. ໃນເບື້ອງຂອງລາຍຈ່າຍ ໃນການທີ່ບໍລິສັດເຮົາຕ້ອງການຈ່າຍເພື່ອຈະຊື້ສິນຄ້າ ຫຼືວ່າການເບີກເງິນໃນໂອກາດຕ່າງໆ ເຮົາກໍຈະມາເຂົ້າມາຢູ່ໃນໂມດູນ Accounting ຄືກັນ ແຕ່ວ່າມັນຈະຢູ່ໃນໜ້າຂອງ Vendor ໃນການກົດສ້າງໃບ Bill ນີ້ ເປັນໃບຈ່າຍເງິນ ກົດເພື່ອສ້າງ ມາເລືອກ Vendor ຫຼືວ່າຜູ້ສະໜອງທີ່ເຮົາຈະໄປຈ່າຍເງິນໃຫ້ ອາດຈະເປັນໃນພາກລັດ ຫຼືພາກເອກະຊົນ ຫຼືໃນນາມຂອງບຸກຄົນ ຫຼືໃນນາມຂອງບໍລິສັດ. ໃນກໍລະນີທີ່ມັນບໍ່ມີຊື່ແລ້ວ ເຮົາກໍມາສ້າງປົກກະຕິເລີຍເນາະ ຫຼືວ່າຖ້າມັນມີຊື່ຢູ່ແລ້ວ ເຮົາກໍບໍ່ຕ້ອງສ້າງຄືນມາໃໝ່ ແລ້ວກໍເລືອກເອົາ ອາດຈະເປັນ ສົມມຸດບໍລິສັດ ໃນນາມບໍລິສັດຄືບໍລິສັດນະເຈົ້າ ບໍລິສັດລາວໂອດູຈຳກັດ. ເຮົາກໍຈະມາກົດສ້າງ ມັນກໍຈະມາຂຶ້ນໃຫ້ເຮົາຢູ່ບ້ານໜອງບອນ. ເມືອງໄຊເສດຖາ. ແຂວງນະຄອນຫຼວງວຽງຈັນ. ວກໍໃສ່ເບີໂທຂອງບໍລິສັດ. ອໍ ຢ່າລືມໃນການເລືອກນີ້ນຳເດີເຈົ້າ. ໃນນາມບໍລິສັດເຮົາກໍໃສ່ຄຳວ່າ Company ໃສ່ເບີຂອງບໍລິສັດ. ອີເມວ ໂດຍ ພໍແລ້ວ ແລ້ວເຮົາກໍມາກົດເຊບ. ຂັ້ນຕອນຕໍ່ໄປເຮົາກໍຈະມາອອກວັນທີໃນການສ້າງໃບຈ່າຍເງິນນີ້ ມື້ປັດຈຸບັນ ຫຼືວ່າເມື່ອໃນອະດີດກໍໄດ້. ກອກມື້ສິ້ນສຸດ ຫຼືໃສ່ຄຳວ່າ Payment Due Date ກໍຄືວັນ ເຮົາຈະກຳນົດເປັນວັນທີ ຫຼືວ່າເຮົາຈະກຳນົດເປັນຈຳນວນມື້ເອົາ. ຖ້າກຳນົດເປັນວັນທີ ເຮົາກໍໃສ່ວັນທີໄປຄືເກົ່າ ແລ້ວກໍມາເລືອກອັນ Journal ຄືປຶ້ມບັນຊີທີ່ເຮົາຈະເອົາອອກ ເງິນອອກຫັ້ນ. ນີ້ມັນຈະມີປຶ້ມບັນຊີດຽວ ແລ້ວກໍມາເລືອກສະກຸນເງິນທີ່ເຮົາຈະເອົາອອກນະ ແລ້ວກໍມາເລືອກ Product ຫຼືໃນນາມຂອງຄ່າບໍລິການຕ່າງໆ ເຮົາກໍຊິມາສ້າງກໍໄດ້. ຖ້າໃນນາມຂອງຄ່າບໍລິການ ອາດຈະເປັນການຈ່າຍຄ່າແມ່ບ້ານ ແລ້ວກໍມາເບິ່ງຕາມ Product ເອົາ. ອັນນີ້ຈະເປັນຄ່າບໍລິການ ມັນຈະບໍ່ກ່ຽວກັບການເກັບພວກສະຕັອກ ຫຼືວ່າຄືກັບໂຕທີ່ເຮົາຕັ້ງຫັ້ນ ເຮົາກໍບໍ່ຈຳເປັນທີ່ຕ້ອງມາຕິກເນາະ. ສ່ວນລາຄາກະອາດຈະບໍ່ໄດ້ກຳນົດຕາຍໂຕກໍໄດ້ ຫຼືວ່າອາດຈະມີການກຳນົດຕາຍໂຕ ກະຈະມາຕື່ມໃສ່. ສົມມຸດຄ່າແມ່ບ້ານຄັ້ງໜຶ່ງປະມານ 300,000 ກີບຕໍ່ຄັ້ງ ໃນການທີ່ເຮົາຈ້າງຄ່າແມ່ບ້ານບໍ ເຮົາຈະມາເບີກອອກຈາກລະບົບ. ໂດຍ ຄ່າແມ່ບ້ານນະ ແລ້ວມັນກໍຈະຂຶ້ນມາໃຫ້ເຮົາເລີຍ ຈຳນວນ ໃສ່ລາຄາ 300,000. ແລ້ວເຮົາກໍມາໃສ່ຈຳນວນທີ່ເຮົາຈະນັ້ນ ບາງເທື່ອອາດຈະເປັນສອງຄົນ ສາມຄົນ ມັນກໍມາຄິດໄລ່ເອົາຈຳນວນຕົວຈິງ ແລ້ວມັນກໍຈະຄູນໃຫ້ຄືກັນ. ບາງເທື່ອທາງແມ່ບ້ານເຮົາມີ ເພິ່ນມີສ່ວນຫຼຸດໃຫ້ເຮົາເນາະ ເຮົາກໍຈະມາຕື່ມໃສ່ 10 ເປີເຊັນ ໃສ່ອາກອນນຳ. ລະບົບຈະຄຳນວນຄ່າໃຊ້ຈ່າຍໃຫ້ຂຶ້ນມາອັດຕະໂນມັດເລີຍ ເວລາທີ່ເຮົາມາຕື່ມຕາມຈຳນວນຕົວຈິງ. ພໍແລ້ວເຮົາກໍຈະບັນທຶກ ແລ້ວການຕິດໃບບິນຄືເກົ່າ ເພື່ອມີການຈຳເຊັນ ຫຼືຫຍັງຕ່າງໆ. ການຄອນເຟີມ ພໍຄອນເຟີມແລ້ວປຸບ ນີ້ຈະເປັນຂັ້ນຕອນຂອງລາຍຈ່າຍ ເພື່ອເຮົາຈະໄປຈ່າຍໃຫ້ເຂົາເຈົ້າແລ້ວ. ແຕ່ວ່ານີ້ຄືໃນກໍລະນີທີ່ເຮົາຍັງບໍ່ໄດ້ຈ່າຍເທື່ອເນາະ, ກໍລະນີທີ່ຈະໄປຈ່າຍ ເຮົາຈະເລືອກຄຳວ່າ Paid ແລ້ວກໍເລືອກອັນ ເຮົາຈະໂອນເຂົ້າຈ່າຍໃຫ້ ຫຼືວ່າເຮົາຈະຈ່າຍເປັນເງິນສົດ. ຖ້າຈ່າຍເປັນເງິນສົດ ມັນກໍຈະຂຶ້ນຈຳນວນເປັນເງິນສົດມາ ແລ້ວກໍມີໃບບິນເລກທີ່ນຳກໍອອກມາໃຫ້ອັດຕະໂນມັດເວລາທີ່ເຮົາຄອນເຟີມຫັ້ນ. ແລ້ວເວລາທີ່ເຮົາຈ່າຍໄປແລ້ວນະ ເວລາທີ່ມັນຈະເປັນຄ່າຕິດລົບ ມັນຈະຕິດລົບຢູ່ໃນອັນຜັງບັນຊີຂອງ Expense ຄືເປັນໂຕລາຍຈ່າຍ. ເຮົາກໍມາສ້າງ ທຳອິດມັນຈະໄປລົງໃນ Implement ກ່ອນ. ພໍເຂົ້າ Implement ແລ້ວເນາະ ແລ້ວເຮົາກໍຈະມາເຂົ້າ Vendor ຄືເກົ່າ ແລ້ວເຂົ້າມາ Payment ຕົວນີ້ ມັນຈະເປັນຂັ້ນຕອນການລໍຈ່າຍຂອງຫົວໜ້າເພິ່ນອີກຮອບໜຶ່ງ ໃນຫົວໜ້າເປັນຄົນອະນຸມັດ. ພໍເພິ່ນກວດສອບລາຍລະອຽດຮຽບຮ້ອຍແລ້ວເນາະ ກໍ Validate ຖືວ່າເປັນການຈ່າຍແລ້ວ ຄື Paid ເງິນມັນຈະເປັນການຕິດລົບ. ໃນເບື້ອງຂອງລາຍງານກໍຄືກັນ ມັນກໍຈະເຫັນເປັນຕົວຕິດລົບນຳ. ຄືຕົວນີ້ ຂັ້ນຕອນຂອງ Expense ຈະອອກມາໃຫ້ເຮົາຄືຕາມເກົ່າ ແລ້ວເຮົາກໍຈະມາເບິ່ງ ສາມາດ Print out ເປັນລາຍງານ PDF ໄດ້ນະ ໃນໜ້ານີ້. ຖ້າບໍ່ຢາກເຫັນເປັນ 2025 ອາດຈະກຳນົດເປັນວັນທີ ເດືອນໃດ ວັນທີໃດ ເລີ່ມຕົ້ນແຕ່ໃສຫາໃສ. ຂອບໃຈ. ວິດີໂອນີ້ກໍໜ້າຈະຈົບພຽງເທົ່ານີ້ເນາະເຈົ້າ. ຂອບໃຈ.